ທານນາງນ້ອຍໝວກແດງ Little Red Riding Hood. ແຕ່ກີ້ແຕ່ກ່ອນ ມີນາງນ້ອຍທີ່ໜ້າຮັກຄົນໜຶ່ງ ທີ່ໃຜໆກໍບອກວ່ານາງເປັນຕາແພງ. ແຕ່ຜູ້ທີ່ຍ້ອງວ່ານາງເປັນຕາແພງທີ່ສຸດ ກໍຄືແມ່ຕູ້ຂອງນາງເອງ ແລະ ແມ່ຕູ້ໄດ້ເຮັດໝວກສີແດງໃຫ້ນາງ. ນາງມັກໝວກສີແດງນີ້ຫຼາຍ ແລະ ໃສ່ມັນຕະຫຼອດ ຈົນເຂົາເອີ້ນນາງວ່າ ນາງນ້ອຍໝວກແດງ Little Red Riding Hood. ມື້ໜຶ່ງ ແມ່ຂອງນາງບອກນາງວ່າ ມານີ້ ມານີ້ ນາງນ້ອຍໝວກແດງ, ນີ້ແມ່ນເຂົ້າຈີ່ ແລະ ຢາ, ເອົາໄປໃຫ້ແມ່ຕູ້ຂອງເຈົ້າເດີ້. ກ່ອນທີ່ນາງຈະອອກບ້ານໄປ, ແມ່ຂອງນາງໄດ້ແນະນຳວ່າ ໃນເວລາທີ່ເຈົ້າໄປຍ່າງ ໃຫ້ດີໆ ແລະ ງຽບໆ, ຢ່າແລ່ນ ແລະ ອອກນອກທາງຍ່າງເດີ້, ເພາະເຈົ້າອາດຈະລົ້ມ ແລະ ເຮັດກວດແຕກແລ້ວ, ແມ່ຕູ້ຂອງເຈົ້າຈະບໍ່ໄດ້ຫຍັງກິນເລີຍ. ແລະ ເມື່ອໄປຮອດບ້ານແມ່ຕູ້ແລ້ວ, ຢ່າລືມຖາມສະບາຍດີເດີ້. ນາງນ້ອຍໝວກແດງຕອບແມ່ວ່າ ຂ້ອຍຈະເອົາໃຈໃສ່ທີ່ສຸດ ແລະ ເອົາອາຫານນີ້ໃຫ້ໄປຮອດມືແມ່ຕູ້. ແມ່ຕູ້ອາໄສຢູ່ໃນປ່າໄມ້ ຫ່າງໄກຈາກໝູ່ບ້ານ. ແມ່ຕູ້ຂອງນາງເຈັບປ່ວຍບໍ່ສະບາຍ, ແຕ່ພວກເຂົາກໍເບິ່ງແຍງແມ່ຕູ້ເປັນຢ່າງດີ. ເມື່ອນາງນ້ອຍໝວກແດງຍ່າງມາຮອດປ່າ, ນາງເຫັນດອກໄມ້ຕາມຂ້າງທາງ. ນາງເລີຍແວະເກັບດອກໄມ້ເພື່ອໄປຝາກແມ່ຕູ້. ພໍນາງເພີດເພີນກັບດອກໄມ້ ຈົນບໍ່ຮູ້ເມື່ອວ່າຕົນເອງຍ່າງອອກໄປນອກເສັ້ນທາງໄກ. ແລ້ວໆ ນາງກໍໄດ້ພົບກັບໝາປ່າໂຕໜຶ່ງ. ນາງນ້ອຍໝວກແດງບໍ່ຮູ້ວ່າໝາປ່າໂຕນີ້ເປັນສັດຮ້າຍ, ກໍເລີຍບໍ່ຄິດຢ້ານເລີຍ. ໝາປ່າໄດ້ຖາມ, ສະບາຍດີ? ນາງນ້ອຍໝວກແດງໄດ້ຕອບ, ສະບາຍດີ, ຂອບໃຈ. ເຈົ້າກຳລັງຊິໄປໃສ ນາງນ້ອຍໝວກແດງ? ໝາປ່າໄດ້ຖາມ. ຂ້ອຍກຳລັງຊິສົ່ງອາຫານໃຫ້ແມ່ຕູ້ຂອງຂ້ອຍ, ລາວບໍ່ສະບາຍ. ເຈົ້າໄດ້ຫຍັງໄປໃຫ້ລາວ? ຂ້ອຍໄດ້ເຂົ້າຈີ່ ແລະ ຢາ. ແມ່ຂ້ອຍອົບມື້ວານນີ້. ແມ່ຕູ້ທີ່ເຈັບປ່ວຍຕ້ອງມີອາຫານທີ່ດີໄດ້ກິນ ເພື່ອເຮັດໃຫ້ລາວແຂງແຮງຂຶ້ນ. ແມ່ຕູ້ຂອງເຈົ້າຢູ່ໃສ ນາງນ້ອຍໝວກແດງ? ລາວຢູ່ບ້ານຍ່າງກາຍປ່ານີ້ໄປ. ເຮືອນຂອງນາງຢູ່ກ້ອງຕົ້ນໂອກໃຫຍ່ສາມຕົ້ນ, ຫຼັງສີເຫຼືອງ. ແນ່ນອນເຈົ້າຕ້ອງຮູ້ມັນ. ໝາປ່າຄິດໃນໃຈ, ເຮັດແນວໃດຊິໄດ້ກິນນາງນ້ອຍນີ້? ຂ້ອຍຕ້ອງວາງແຜນຢ່າງສະຫຼາດ. ຕໍ່ມາ, ໝາປ່າໄດ້ເອີ້ນບອກນາງນ້ອຍໝວກແດງວ່າ ລາວຊິເດີນທາງໄປກ່ອນ ເພື່ອໄປບອກແມ່ຕູ້ຂອງລາວໃຫ້ຮູ້ລ່ວງໜ້າວ່າຫຼານກຳລັງເອົາອາຫານມາສົ່ງ ແລະ ເຈົ້າເອງກໍຈະໄດ້ມີເວລາເກັບດອກໄມ້ຕໍ່. ຕໍ່ມາ, ໝາປ່າກໍຟ້າວແລ່ນໄປບ້ານແມ່ຕູ້. ເມື່ອຮອດ, ໝາປ່າກໍເຄາະປະຕູ. ແມ່ຕູ້ຮ້ອງອອກມາ, ແມ່ນໃຜເຄາະປະຕູ? ໝາປ່າມັນດັດສຽງຄືນາງນ້ອຍ ແລະ ຮ້ອງຕອບແມ່ຕູ້ວ່າ, ນີ້ແມ່ນຫຼານເອງ, ນາງນ້ອຍໝວກແດງ. ແມ່ຕູ້ເອີ້ນບອກປົດລັອກ ແລ້ວໄຂປະຕູເຂົ້າມາເອງ. ຂ້ອຍບໍ່ສະບາຍ, ລຸກຂຶ້ນບໍ່ໄດ້. ໝາປ່າໄດ້ປົດລັອກ ແລ້ວໄຂປະຕູເຂົ້າໄປ ແລະ ຍ່າງຄ່ອຍໆ ໂດຍບໍ່ເວົ້າຫຍັງ. ມັນໄດ້ໄປຮອດບ່ອນນອນຂອງແມ່ຕູ້ ແລ້ວມັນກໍກິນນາງ. ແລ້ວມັນກໍເອົາເຄື່ອງນຸ່ງລາວມາໃສ່ ແລະ ນອນລົງໃນຕຽງຂອງລາວ ເພື່ອປອມຕົວເປັນແມ່ຕູ້ຕົວະນາງນ້ອຍໝວກແດງ. ໃນຕອນດຽວກັນນັ້ນ, ນາງນ້ອຍໄດ້ພົບກັບນາຍພານ. ນາຍພານໄດ້ຖາມນາງວ່າ, ເຈົ້າມາເຮັດຫຍັງຄົນດຽວໃນປ່າເລິກ? ນາງຈຶ່ງໄດ້ຮູ້ເມື່ອວ່າ ນາງກຳລັງໄປຫາແມ່ຕູ້, ແລ້ວນາງກໍກັບມາເດີນທາງຕໍ່. ເມື່ອນາງມາຮອດໜ້າບ້ານແມ່ຕູ້, ນາງຮູ້ສຶກແປກໃຈທີ່ເຫັນປະຕູເຮືອນເປີດຢູ່ ແລະ ເມື່ອນາງເຂົ້າໄປໃນຫ້ອງ, ນາງຮູ້ສຶກແປກໆ ແລ້ວນາງກໍຈື່ໄດ້ວ່າ ຕ້ອງເວົ້າກັບແມ່ຕູ້ວ່າ ສະບາຍດີຕອນເຊົ້າ, ແຕ່ແມ່ຕູ້ກໍບໍ່ຕອບ. ສະນັ້ນນາງຈຶ່ງໄປຫາຕຽງນອນ ແລະ ດຶງຜ້າກ້ານຂຶ້ນ. ໃນຫ້ອງມືດຫຼາຍ ເຮັດໃຫ້ນາງເຫັນໜ້າແມ່ຕູ້ບໍ່ຄັກ. ນາງໄດ້ຍ່າງເຂົ້າໄປໃກ້ຕຽງ, ແຕ່ກໍຮູ້ສຶກແປກຫຼາຍ. ນາງເລີຍເອີ່ຍຖາມແມ່ຕູ້ວ່າ ໂອ້ ແມ່ຕູ້, ຫູເຈົ້າຄືໃຫຍ່ແທ້? ໝາປ່າຕອບວ່າ ຫູໃຫຍ່ຈະໄດ້ຟັງສຽງນາງນ້ອຍຄັກໆ. ແຕ່ແມ່ຕູ້, ຕາເຈົ້າຄືໃຫຍ່ແທ້? ຕາໃຫຍ່ຈະໄດ້ເຫັນຄວາມໜ້າຮັກເຈົ້າແຈ້ງໆ. ໂອ້ ແມ່ຕູ້, ມືເຈົ້າຄືໃຫຍ່ແທ້? ມືໃຫຍ່ຈະກອດໃຫ້ແໜ້ນໆ. ໂອ້ ແມ່ຕູ້, ເຈົ້າມີປາກໃຫຍ່ຂີ້ຮ້າຍແທ້? ປາກໃຫຍ່ຈະໄດ້ກິນເຈົ້າໄດ້ເດ້. ບາດນີ້ນາງນ້ອຍໝວກແດງໄດ້ຮູ້ແລ້ວວ່າບໍ່ແມ່ນແມ່ຕູ້ຂອງລາວ. ບຶດໜຶ່ງ, ໝາປ່າກໍໂດດລົງຈາກຕຽງ ແລ້ວຍ່າງມາຫານາງນ້ອຍໝວກແດງເພື່ອກິນນາງ. ນາງນ້ອຍຮ້ອງຂໍຄວາມຊ່ວຍເຫຼືອ, ຊ່ວຍແດ່, ຊ່ວຍແດ່. ຊ່ວຍແດ່, ຊ່ວຍແດ່. ສຽງນາງນ້ອຍດັງໄປຮອດນາຍພານ, ລາວກໍຟ້າວແລ່ນນຳສຽງເຂົ້າມາໃນເຮືອນ. ນາຍພານໄດ້ໃຊ້ອາວຸດຕີຈົນໝາປ່າລົ້ມລົງ, ແລ້ວນາຍພານກໍຜ່າທ້ອງໝາປ່າເພື່ອຊ່ວຍເອົາແມ່ຕູ້ ແລະ ນາງນ້ອຍອອກມາ. ສຸດທ້າຍພວກເຂົາກໍໄລ່ໝາປ່າອອກໄປ, ມັນແລ່ນໜີເຂົ້າປ່າ ແລ້ວບໍ່ກ້າອອກມາກິນຄົນອີກເລີຍ. ນິທານເລື່ອງນີ້ຈົບລົງທີ່ນາງນ້ອຍໝວກແດງໄດ້ເດີນທາງກັບບ້ານຢ່າງປອດໄພ. ຂໍຂອບໃຈ, ຂໍໃຫ້ຫຼານນ້ອຍທຸກຄົນມີຄວາມມ່ວນຊື່ນກັບການຟັງນິທານຈາກຊ່ອງຂອງພວກເຮົາ Tell a Story ເລົ່າເລື່ອງ.